ອັນນີ້ ອັນນີ້ແຫຼະ. ອໍ ຜູ້ແບນກໍບໍ່ໄດ້ ໄມ້ເຊັນຍັງຄືເກົ່ານັ້ນແຫຼະ. ຕົວນີ້ລະ ເຮົາຊິຈົ່ງໄວ້ ຕົວລ້ຽງໄວ້ຊື່ໆ ເຮັດສີຍົວເອົາ ເຮັດສີຍົວ. ແມ່ນ. ແຕ່ຕົວນີ້ນີ້ຈະເອົາໄວ້ອັນປູແປ້ນ ປູແປ້ນມັນສີຂາວນັ້ນແຫຼະ ຂາວຕົວນັ້ນເດ້ເນາະ. ປູແປ້ນນັ້ນແຫຼະ. ມັນ ໂອ້ ເນາະ ຍັງຂາດຫຼາຍຢູ່ເດຊະ. ປະມານຈັກໂຕນະ ຄຳນວນເບິ່ງດູ. 40 ໂຕ. 40 ໂຕ. ແມ່ນ. ໄມ້ໂຕ 5 ຄູນ 10 ນີ້ບໍ່? ເຮັດດັງມັນ ເຮັດເສົາດັງມັນເລີຍ ເສົາຫຼັງມັນພ້ອມ. ແມ່ນ ໝົດເລີຍ ໄມ້ 5 ຄູນ 15 ໝົດເລີຍ ເຮັດດັງທຳມະດາ ໄມ້ 5 ຄູນ 15 ນີ້ງາມ. ເອົາຕົວນັ້ນກໍໄດ້ ພໍແກ້ໄຂໄດ້ ໝົດເລີຍ. ຕົວນີ້ຄືວ່າຕ້ອງເຮັດບັນໄດ ຕົວ 5 ຄູນ 5 ບັນດົງບັນໄດນຳແດ່. ແມ່ນ. ບັນໄດ 5 ຄູນ 10 ຂາດຢູ່ 40 ໂຕ ບໍ່ພໍພີ່ນ້ອງເອີຍ. ຖ້າວ່າໄລ່ມາຄົບ 40 ໂຕນີ້ແມ່ນຈົບເບິດເລີຍ. ຈົບ. ເອົາແລ້ວບາດນີ້ພີ່ນ້ອງ ວັນທີ່ລໍຄອຍກໍມາເຖິງແລ້ວເນາະ. ທາງອ້າຍຊ່າງເຮົາກໍຕຽມຂຸດຫຼຸມເສົາເຮືອນນ້ອງນ້ຳຢູ່ພີ່ນ້ອງເອີຍເນາະ. ພໍດີວ່າມາເຄິ່ງເສົາເຮືອນ ມື້ອື່ນແມ່ນມື້ງາມຍາມດີ ຍົກເຮືອນຍົກຊານພີ່ນ້ອງເນາະ ຫຼືວ່າຍໍເຮືອນທາງນ້ອງນ້ຳເພິ່ນ. ເຊິ່ງພໍ່ແມ່ພີ່ນ້ອງເພິ່ນກະຢາກເຫັນເຮືອນນ້ອງນ້ຳ ເມື່ອໃດເດ້ຊິໄດ້ຍົກຊິໄດ້ຍໍວ່າຊັ້ນ. ຢາກເຫັນໂສມງາມເຮືອນນ້ອງນ້ຳເດ້ວ່າຊັ້ນ. ອົດໃຈລໍຈັກໜ້ອຍໜຶ່ງພີ່ນ້ອງເນາະ. ມື້ອື່ນເປັນມື້ງາມຍາມດີຕອນເຊົ້າໆເນາະ. ບ່າວຕູນກະຍັງຢູ່ຢູ່ພີ່ນ້ອງ ຍັງບໍ່ໄດ້ເມືອຊ້ຳເນາະ. ພໍດີທາງບ່າວບຸນບ້ານປ່າກັບລຸງໜວດເມືອງານແຕ່ງຫຼານວ່າຊັ້ນ. ທາງບ່າວຕູນກໍເລີຍຊິຢູ່ກັບລຸງເຮີມ ແລະ ບ່າວຈັນ ກັບບ່າວເຄີຍຫຼ້າເພິ່ນເນາະ ສາມສີ່ຄົນພີ່ນ້ອງເອີຍ. ທາງອາຈານລາວກໍເຫັນວ່າຊິເມືອມື້ນີ້ບໍ່ ຫຼືວ່າຈັ່ງໃດພີ່ນ້ອງ ຍັງບໍ່ໄດ້ພໍ້ເພິ່ນຊ້ຳເນາະ. ດຽວຖາມເພິ່ນອີກເທື່ອໜຶ່ງພີ່ນ້ອງ. ເອົາ ດຽວມື້ອື່ນທາງບ່າວຕູນກໍຊິໄດ້ຕື່ນແຕ່ເຊົ້າຄືກັນແຫຼະເນາະ. ກ່ອນອື່ນກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນ. ພົບເຈີກັນກັບບ່າວຕູນໃນຄລິບນີ້ເນາະ ກໍອາດຊິມາສວຍແດ່ໜ້ອຍໜຶ່ງເດີພີ່ນ້ອງເດີ ມາເຮືອນມາຊານນ້ອງນ້ຳເພິ່ນເນາະ. ພໍດີລະ ດຽວທາງບ່າວຕູນຊິເອົາໝາກແຕງໂມພໍໄດ້ໃຫ້ເພິ່ນພາສູ່ຊ່າງກິນເນາະ ຫວານໆ ເຢັນໆ ບັນຍາກາດຈັ່ງຊີ້. ດຽວໄປເບິ່ງໄປຊົມນຳກັນວ່າເພິ່ນໄດ້ຂຸດໄປໄດ້ຈັກເສົາແດ່ແລ້ວພີ່ນ້ອງ ຝັງຕີນເສົາເລິກເທົ່າໃດເນາະ. ດຽວໄປເບິ່ງໄປຊົມນຳກັນພີ່ນ້ອງເອີຍ. ໄປພີ່ນ້ອງເອີຍ ທາງບ່າວຕູນກໍນີ້ແຫຼະ ພໍໄດ້ແຕງໂມແລ້ວ ພໍໄດ້ມາຝາກມາຕ້ອນເນາະ ຊື້ມາຕ້ອນທາງນ້ອງເພິ່ນ ສູ່ຊ່າງເພິ່ນນີ້ແຫຼະກິນພີ່ນ້ອງເອີຍ. ໂອ້ ເຄິ່ງຮຽບຮ້ອຍແລ້ວ. ອາກາດກໍຈັ່ງແມ່ນແປປວນພີ່ນ້ອງເອີຍ ເຈັບຄໍທາງບ່າວຕູນກໍໄດ້ ໂອ້ຍວ່າ ກິນນ້ຳອຸ່ນເອົາ. ປາດໂທ້ ຄັກອີ່ຫຼີນີ້ ປາກສະຫຼາມແລ້ວນີ້ເນາະ. ໄດ້ການ ໄດ້ການອັນນີ້ ໜ້າຊິເປັນໂຕຕໍ່ເພິ່ນແຫຼະນີ້ ເບິ່ງ. ອໍ ຕິໃໝ່ ສູດໃໝ່ອີ່ຫຼີນີ້. ຢ້ຽມໆ ແນວນີ້ ນີ້ມັນຕ້ອງແນວນີ້ເນາະ. ອັນໂຕນີ້ນີ້ເປັນອັນໂຕຕໍ່ບໍ່? ແມ່ນບໍ່ຊ່າງ? ຄັກໆໆ ແນວນີ້ ປະກົບໃສ່ກັນນີ້ແບບສວຍງາມເລີຍເດ້ນີ້ເນາະ. ເດ້ ເຄິ່ງແລ້ວພີ່ນ້ອງ. ໄດ້ລະ ຮັບເບິດລະບໍ່ນີ້ອ້າຍ? ຮຽບຮ້ອຍແລ້ວບໍ່? ຍັງເຫຼືອຕີນດຽວນີ້. ອັນວ່າອັນເທົ່າໃດ ອັນຝັງຄວາມເລິກເພິ່ນ? ປະມານ 20 ເຊັນເທົ່ານັ້ນແຫຼະ. ປະມານ 20 ເຊັນ. ຕ້ອງບ່ອນສູງບ່ອນຕ່ຳຫັ້ນແຫຼະ. ບໍ່ໃຫ້ຂຸດຕົວນັ້ນເພິ່ນ. ທາງພຸ້ນມັນນັ້ນເນາະ. ນັ້ນແຫຼະ ເຮັດມີແຕ່ຕີນດຽວຫັ້ນແຫຼະ. ສຽນຊ້າຍສຽນຂວາຢູ່ຕິ. ສຽນເບິ່ງຄັກໆເດີ ອ້າຍຊ່າງເດີ. ມື້ແລງນີ້ພັດເລກອອກຊ້ຳ. ພໍ້ຕົວໃດບອກເຮົານຳແດ່ເດີ. ຂຶງໄວ້ຮຽບຮ້ອຍພີ່ນ້ອງເອີຍ. ມື້ອື່ນເນາະ ເປັນມື້ຕັ້ງວ່າຊັ້ນຊະ ມື້ງາມຍາມດີ. ທຸ່ມແລ້ວກະ ໄດ້ບໍ່? ຍັງຢູ່. ທຸ່ມອີກ. ເອົາເສົາ ຕີນເສົາຂຶ້ນ. ເສົາຂຶ້ນ. ເອົາດິນລົງໃໝ່ບາດນີ້ເນາະ. ຈາກເສົາຂຶ້ນມາເຊືອກຈັກເຊັນຫັ້ນນະ? ຕົວນີ້ ແມ່ນ ແທກ ບໍ່ໄດ້ແທກ. ມັນຖືວ່າ ລັອກໄວ້ເລີຍ. ອໍ ເກາະນີ້ ບໍ່ ຕີນເສົາ 60 60 ບໍ່ 40 ແຮງເລີຍ ໝົດເລີຍຫັ້ນ ເນາະ ແຮງຕ່ຳເລີຍຕິອ້າຍ. ດີແຕ່ວ່າມັນຕີນເສົາສູງເນາະ ເພາະວ່າເສົາມັນສັ້ນເດ້. ສັ້ນ ສົມມັນຈັກ ຄຳວ່າເປັນໄປໄດ້ນີ້ປະມານຈັກ 4 ແມັດ 5 ເນາະ. 4 ແມັດ 5 ນີ້ໂອເຄ ພໍດີງາມເນາະ. 4 ແມັດ 5 ນະ ເສົາໄມ້ນັ້ນເດ້ພີ່ນ້ອງ. ວາງໄວ້ ຍັງບໍ່ໄດ້ອີກຢູ່. ຖ້າວ່າເຮົາຝັງໄວ້ໃນນີ້ແລ້ວມັນກໍໂອເຄເນາະ ມັນກໍມີຄວາມແໜ້ນໜາເພີ່ມຕື່ມຫັ້ນແຫຼະ. ຖ້າວ່າຕັ້ງໄວ້ຊື່ນີ້ກໍບໍ່ຄັກປານໃດ. ອັນນີ້ວ່າເຮົາຝັງໄວ້ນຳແດ່. ເຂົ້າເສົາສຸດທ້າຍແລ້ວວະ ມັນສຸດທ້າຍກໍຍາກໆແດ່ໜ້ອຍໜຶ່ງແລ້ວວະເນາະ. ເອົາ ສຳບາຍດີເດີນ້ອງເດີ. ພາກັນເຮັດຫຍັງອັນນີ້ນະ? ພັກຜ່ອນ. ໂດຍ ມັນຮ້ອນເນາະ. ໂດຍ ອາກາດມັນຮ້ອນພີ່ນ້ອງ ມັນແດດ. ທາງໄງຊ່າງເພິ່ນເນາະ ໄດ້ຫຍັງສູ່ຊ່າງກິນມື້ນີ້ກັບເຂົ້າ? ຊື້ອັນນັ້ນ ຊີ້ນ. ຊີ້ນຫຍັງລະ? ຊື້ ບ່າວຈັນຊື້ລາບ. ອໍ ເພິ່ນກິນຮຽບຮ້ອຍແລ້ວ? ຍັງ ຍັງຢູ່. ໂດຍ ພໍດີເດີ ຊິເອົາ ອ້າຍເອົາແຕງໂມນີ້ພໍໄດ້ມາພາສູ່ເພິ່ນກິນນີ້ແຫຼະ ກິນເຂົ້າກິນນ້ຳອີ່ມກໍໄດ້ເນາະ. ໃຜຊື້ມາໝັ້ງນີ້ ຄືລາຍມ້ອຍຄັກແທ້? ມື້ວານນີ້ບ່າວຊື້ມາໃຫ້. ບໍ່? ແມ່ນ. ຍັງບໍ່ທັນເບິດຢູ່. ໂດຍ ກິນແຕງໂມແລ້ວມັນຈັ່ງແຊບ ຫວານໆ ຈັກໜ້ອຍເນາະ. ໂດຍ ໃສອັນພໍ່ແມ່ເຈົ້າໄປທາງໃດມື້ນີ້? ໄປຊື້ໝູ. ຫຶ? ໄປຊື້ໝູ. ຊື້ໝູ. ໂດຍ ເອົາມາຕຽມໄວ້ຂຶ້ນເຮືອນມື້ອື່ນນີ້ບໍ່? ຊິຈຳຜີ. ຈຳຜີ. ໂດຍ ອໍ ອັນນີ້ກໍຕາມຮີດຕາມຄອງວ່າຊັ້ນຊະເນາະ. ໂດຍ ມື້ງາມຍາມດີວ່າຊັ້ນ. ໂຕໃຫຍ່ແທ້ບໍ່? ຫວານສ່ຳນີ້ ສ່ຳແຂ້ງ. ໂດຍ ເອົາງ່າຍໆ ເພາະມາເຮັດນີ້ມັນແລ້ວຮີດແລ້ວຄອງຊື່ໆ. ໂດຍ ມື້ອື່ນເນາະ. ໂດຍ ຕຽມຍົກເສົາເຮືອນເສົາຊານ. ໄດ້ອັນ ພໍ່ແມ່ເຈົ້າໄດ້ໄປຫາແຂກຫາຄົນແລ້ວບໍ່? ຕອນແລງກ່ອນ. ຍາມມື້ແລງບໍ່? ໂດຍ ເພິ່ນມາແຕ່ໄຮ່ແຕ່ສວນກ່ອນເນາະ. ໂດຍ ໄປບອກກັນແລ້ວ ແຂກຄົນຢູ່ໃນບ້ານນີ້ ຫາເຫື່ອຫາແຮງກັນມາຍົກມາຍໍ. ໄດ້ຫຍັງຊັ້ນສູ່ແຂກຄົນເພິ່ນມາຍໍເຮືອນຍໍຊານມື້ອື່ນນີ້? ກິນປາຕິດຄຸກນັ້ນແຫຼະ. ກິນປາຕິດຄຸກ? ໂດຍ. ມີຫຍັງຄືປາຕິດຄຸກ? ປາກະປ໋ອງນັ້ນ. ໂອ້ຍເນາະ ບັດລາວຊິເວົ້າປາກະປ໋ອງ ປາຕິດຄຸກຕິ. ແມ່ນ ເວົ້າບ່າວບຸນວ່າປາຕິດຄຸກ. ຂ້ອຍກໍເວົ້າຕາມບ່າວບຸນ. ໂອ້ຍ ບ່າວບຸນວ່າ ເຄີຍກິນຢູ່ບໍ່ປາຕິດຄຸກ? ໄປຫຍັງປາຕິດຄຸກ ແບບໃດຕິ? ໂດຍ ງົງເລີຍທາງນີ້ເນາະ. ບໍ່ຮູ້. ໂອ້ຍ ປາຕິດຄຸກວ່າຊັ້ນ ກໍເລີຍເວົ້ານຳບ່າວບຸນຊ້ຳບາດນີ້. ແມ່ນ. ແມ່ນປາກະປ໋ອງຫັ້ນຕິ? ແມ່ນ. ເນາະ ມັນຄືຢູ່ເດ້ເຮີ້ຍ ມັນຢູ່ໃນກະປ໋ອງ ມັນໄປໃສບໍ່ເປັນ ໄປໃສບໍ່ເປັນເດ້. ກໍມັນນີ້ ໄປຊັ້ນ ມີແຕ່ຫາພຸ້ນແຫຼະ ກັບເຂົ້າກັບນ້ຳສູ່ທາງອ້າຍຊ່າງເພິ່ນກິນພຸ້ນແຫຼະເນາະ. ໂດຍ. ກິນເຂົ້າແລ້ວບໍ່ອ້າຍ? ຮະ? ກິນເຂົ້ານຳກັນກ່ອນ. ໂດຍ ເຮົາກິນມາແລ້ວເດີອ້າຍເອີຍ ເຮົາກິນມາແລ້ວ ແຕ່ຜູ້ເຮືອນສາວມອນເພິ່ນ ເພິ່ນຂຶ້ນເຮືອນມື້ນີ້ກໍໄດ້ ເຮົາກໍໄປຍິນດີນຳເພິ່ນແຫຼະ ກິນຮຽບຮ້ອຍແລ້ວ. ເຈົ້າກິນຫຍັງກິນເດີ? ຮະ? ກໍມີລາບໝູລາບໄກ່ນີ້ແຫຼະ ແມ່ນ ຫຼາຍຢູ່ ພໍດີທາງລຸງເຮີມເພິ່ນສັ່ງກັບເຂົ້າມາ ພັດຄິດວ່າຄົນຊິຫຼາຍວ່າຊັ້ນ ບັດຄົນພັດມາຂຶ້ນເຮືອນລາວແບບບໍ່ຫຼາຍວ່າຊັ້ນ. ໂດຍ. ເພາະວ່າເຫັນອີ່ຫຍັງມັນກ່ຽວກັນຢູ່ບໍ່ພີ່ນ້ອງເອີຍ? ອັນເພິ່ນເຂົ້າສາສະໜາແລ້ວຂຶ້ນເຮືອນບໍ່ໄດ້ຊັ້ນບໍ່ ຫຼືວ່າຈັ່ງໃດ? ບໍ່ຄ່ອຍເຫັນມາສາສະໜາອັນນີ້ ແມ່ນບໍ່? ຢູ່ບ້ານຂ້ອຍກັນ ເວລາເຂົາຂຶ້ນເຮືອນນີ້ຫຼາຍເດ້. ບໍ່ໄດ້ກ່ຽວຈັກດີ້ນະນີ້ ຟັງເວົ້ານີ້. ແມ່ນ. ທາງນີ້ກໍເຂົ້າຄືກັນລະຫວາ? ບໍ່. ບໍ່ໄດ້ເຂົ້າບໍ່? ບໍ່. ວັນອາທິດ? ບໍ່ຫຼາຍ ບໍ່ໄດ້ຫຼາຍປານໃດ ເຂົ້າພະເຢຊູ. ອັນໃດກໍ? ເຂົາເວົ້າ ລາວເວົ້າບໍ່ໃຫ້ເດັກນ້ອຍຕີໝົດ ຕີນເສົາ. ຄາດເຄື່ອນແນວໃດເນາະ. ແມ່ນ ແມ່ນ ແມ່ນ. ໄປຊະລະ ໄປຫາກິນກັບເຂົ້າກັບນ້ຳພຸ້ນລະ ສູ່ທາງອ້າຍຊ່າງເພິ່ນກິນນີ້ລະເນາະ. ມັນອັນນັ້ນແຫຼະ ທ່ຽງຊິບ່າຍແຫຼະ ແລ້ວມີແຕ່ບອກເດັກນ້ອຍຫັ້ນແຫຼະ ຢ່າໃຫ້ເພິ່ນມາຫຼິ້ນແລ້ວ ເພິ່ນຄຶງໄວ້ຮຽບຮ້ອຍແລ້ວ. ເສົານີ້ຕົວນ້ອຍນີ້ໄດ້ຢູ່ບໍ່ອ້າຍ? ໄດ້ຢູ່ເນາະ ພໍດີເລີຍເນາະ ກັບອັນເສົາອັນໄມ້ເນາະ. ດຽວມີເສົາດຽວນີ້ແຫຼະ ແຕ່ອັນໜ້າ 15 ນະພີ່ນ້ອງເອີຍ. ຮອດບໍ່ 15? ຮອດເນາະ. ນີ້ເສົານີ້ພີ່ນ້ອງ ແຕ່ກໍໂອເຄຢູ່ເນາະ ມັນສ່ຳກັນຢູ່ກັບເສົາໄມ້ກໍໄດ້ ບໍ່ເປັນຫຍັງດອກ. ຕຽມໄວ້ຮຽບຮ້ອຍພີ່ນ້ອງ ຫັນໜ້າອອກໄປພຸ້ນແດ່ເນາະ ອອກໃສ່ທາງພຸ້ນແຫຼະ. ສະໄຕຊົງດຽວກັບເພື່ອນນ້ອງໄຊເລີຍພີ່ນ້ອງ ຫາກແຕ່ວ່າເຫັນທາງບ່າວຈັນ ໄດ້ຄຸຍກັນກັບບ່າວຈັນຢູ່ມື້ກີ້ນີ້ພີ່ນ້ອງ ຢາກໃຫ້ຂັ້ນຂ້າງໆມັນເຕັມຊະເດີອ້າຍເດີ ຂ້າງໜຶ່ງເດີ. ບ່າວຈັນໄດ້ລົມນຳຢູ່ບໍ່? ລົມຢູ່ເນາະ ຂັ້ນຝັ່ງທາງນັ້ນເນາະ ຄ້າຍໆເຮືອນນ້ອງເອັດແຖວນັ້ນນະພີ່ນ້ອງເອີຍ ຂັ້ນຜາຂ້າງໜຶ່ງວ່າຊັ້ນຊະ ແລ້ວກະທາງໜ້າອອກມາກໍເປັນລະບຽງ ແລ້ວກໍລົງມາແມ່ນບັນໄດເລີຍ. ແມ່ນ. ບ່າວຈັນໄດ້ລົມແລ້ວເນາະ. ລົມແລ້ວ. ໂອເຄພີ່ນ້ອງເອີຍເນາະ ມີແຕ່ວ່າຍົກຍໍຂຶ້ນແລ້ວເນາະ ປູປົງປູແປ້ນ ຂຶ້ນເຊັ່ນຜອກເຊັ່ນຝາ ດຽວເຮົາຊິເອົາມາໃຫ້ເດີ ໄປເດີ ອັນໂຕວົງກົບ ແລະ ບານປະຕູ ດຽວເຮົາຊິເອົາມາ. ທີມງານໄມ້ນີ້ບໍ່ພໍແລ້ວ ປະຕູນີ້ ໄມ້ບໍ່? ໄມ້ 5 10. 5 ຄູນ 10 ນີ້. ແມ່ນ. ເຮົາເວົ້າ ເຫຼືອເທົ່ານີ້ເດ້ ດຽວເບິ່ງ. ໂດຍ. ຕົວນີ້ກໍຊິເຮັດຂໍ້ສອງນີ້ ຕົວນີ້ນະ. ແມ່ນໆ. ຂໍ້ສອງຄືເຮົາຍໍ ໂດຍ. ເຫຼືອເທົ່ານີ້ ອັນນີ້ ອັນນີ້ແຫຼະ. ອໍ ຜູ້ແປນກໍບໍ່ໄດ້ ໄມ້ເຊັນນີ້ຄືເກົ່າແຫຼະ. ຕົວນີ້ລະ ເຮົາຊິຈົ່ງໄວ້ ຕົວເລືອກໄວ້ຊື່ໆ ເຮັດສີຍົວເອົາ. ເຮັດສີຍົວ. ແມ່ນ. ແຕ່ຕົວນີ້ນີ້ຈະເອົາໄວ້ອັນປູແປ້ນ ປູແປ້ນມັນສີຂາວນັ້ນແຫຼະ ຂາວຕົວນັ້ນເດ້ເນາະ. ປູແປ້ນນີ້ແຫຼະ. ມັນ ໂອ້ ເນາະ ຍັງຂາດຫຼາຍຢູ່ເດຊະ. ນັ້ນລະ ປະມານຈັກໂຕນະ ຄຳນວນເບິ່ງດູ. ບໍ່ໄດ້ແທກຕົວນີ້ເລີຍ 6 ແມັດ 9 ແມັດ. ເພາະວ່າມັນ ເຮືອນນ້ອງໄຊເພິ່ນກໍຍັງໄດ້ສັ່ງມາເພີ່ມອີກແດ່ນະ. ໄມ້ມັນຂາດແລ້ວອະ. ໂຕອັນເຮັດປູແປ້ນເພິ່ນນ່ະເນາະ. ເອົາລອງຄູນເບິ່ງໄດ້ເດີ. ມາພີ້ກໍໄດ້ ມາ ມານັ່ງຄູນຢູ່ພີ້ກໍໄດ້ ມາກິນເຂົ້າກ່ອນ ຊິໄດ້ມີເຫື່ອມີແຮງ. ຄຳນວນເບິ່ງດູຂາດຈັກໂຕ. ແຕ່ວ່າທາງບໍ່ຕູນກໍບໍ່ໄດ້ມີງົບໃດພີ່ນ້ອງເອີຍ ມີທໍ່ ຊິຮັບບານປະຕູກັບວົງກົບຫັ້ນແຫຼະ ແຄ່ນັ້ນແຫຼະ ທາງບໍ່ຕູນກໍໄດ້. ສ່ວນທີ່ເຫຼືອກໍບໍ່ໄດ້ມີຈັກແຫຼະ ທາງທີມງານແຕ່ລະຜູ້ແຕ່ລະຄົນ. ຍັງເຮີ້ຍ ແຈ່ວ ໂອ້ຍ ຄັກອີ່ຫຼີນີ້ເນາະ ແຈ່ວເພິ່ນນີ້. ເອົາໃນນີ້ເລີຍເນາະ ເປີດເອົານ້ຳໃສ່ເລີຍບໍ່? ຄັກແນວນີ້. ເອົາ ມາລ້າງມືກິນເຂົ້າກິນນ້ຳບາດນີ້. ເຮືອນນ້ອງໄຊກໍຍັງໄດ້ສັ່ງສອງຄັ້ງພຸ້ນແດ່ນັ້ນ ໄມ້ ຄຳວ່າສະໄຕລ໌ດຽວກັນບໍ່ພໍ ຄືວ່າຫັ້ນແຫຼະ. ລາບຊີ້ນບໍ່? ພໍ່ແມ່ໄປຫາຊື້ໝູຕິລະ? ໂດຍ. ໄປແຕ່ເຊົ້າເພິ່ນບໍ່? ໂດຍ. ປະມານ 10 ໂມງ. ໄປຊື້ຢູ່ໃສນະ? ຢູ່ເຊໂປນ. ຕະຫຼາດເຊໂປນພຸ້ນ? ໂດຍ. ຄືຊິແລ້ວແລ້ວບັດນີ້ເນາະ ອ້າຍຊ່າງເນາະ. ແມ່ນແລ້ວ. ເພາະວ່າມື້ນີ້ກໍໄດ້ແຄ່ຂຶງຕີນເສົາໄວ້ຊື່ໆ. ມື້ອື່ນນີ້ກໍແມ່ນເຂົ້າສູ່ໂໝດປົກກະຕິແລ້ວບັດນີ້ເນາະ. ຍາວເລີຍແຫຼະເນາະ. ເອົາ ກະເຮັດໄວກະດີ ແລ້ວໄວກະ ເພິ່ນກະຊິໄດ້ມີງານມີການໄປຮັບຕໍ່ທາງອື່ນພີ່ນ້ອງເນາະ. ລາບຊີ້ນ ທັງດິບແລະສຸກ. ເອົາ ມາ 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 ອ້າຍມາ ກິນເຂົ້າກ່ອນກໍໄດ້. ບໍ່ເພິ່ນ 40 ໂຕ. 40 ໂຕ. ໂດຍ. ໄມ້ໂຕ 5 ຄູນ 10 ນີ້ບໍ່? ເຮັດດັງມັນ ເຮັດເສົາດັງມັນເລີຍ. ເສົາຫຼັງມັນພ້ອມ. ແມ່ນ. ໝົດເລີຍ ໄມ້ 5 ຄູນ 15 ໝົດເລີຍ ເຮັດດັງທຳມະດາ ໄມ້ 5 ຄູນ 15 ນີ້ນຳ. ເອົາຕົວນັ້ນກໍໄດ້ ບໍ່ເຄີຍໃຊ້ໄດ້ ໝົດເລີຍ. ຕົວນີ້ຄືວ່າຕ້ອງເຮັດບັນໄດ 5 ຄູນ 15 ມັນລົງບັນໄດນຳແດ່. ແມ່ນ. ບັນໄດ 5 ຄູນ 10 ຂາດຢູ່ 40 ໂຕ ບໍ່ພໍພີ່ນ້ອງເອີຍ. ຖ້າວ່າໄລ່ມາຄົບ 40 ໂຕນີ້ແມ່ນຈົບເບິດເລີຍ. ຈົບ. ເອົາ ຊັ້ນພີ່ນ້ອງເອີຍ ດຽວທາງເຮົາຊິຖາມເບິ່ງທາງທີມງານເບິ່ງກ່ອນເດີ ວ່າຍັງພໍມີບໍ່ ພໍໄດ້ຊື້ໄມ້ຊື້ຕອກໃນສ່ວນນີ້ຫັ້ນນະພີ່ນ້ອງ ເພາະວ່າ ເຂົ້ານຳກັນແລ້ວບໍ່ຕູນເດີ. ໂດຍ ໂດຍ ອ້າຍ ໂດຍ ເອົາ ເຊີນແຊບ ເຊີນແຊບ ກິນ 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 ເຮົາຮຽບຮ້ອຍແລ້ວເຮົານະ ກິນກ່ອນ ກິນກ່ອນ. ນີ້ແຫຼະ ໝາກແຕງໂມກໍກິນອີ່ມແລ້ວກໍພາຈວດໂລດ ເຂົ້າອີ່ມແລ້ວກໍກິນຂອງຫວານຕາມ ຫຼືຊິກິນກັບເຂົ້າກໍໄດ້ເນາະ. ໂອ້ ເຂົ້າລາວຄັກອີ່ຫຼີນີ້ ເຂົ້າໄຮ່ເນາະອ້າຍເນາະ. ວິຕາມິນຫຼາຍແທ້ເດ້ນີ້ພີ່ນ້ອງ. ມັນຕາຈາລະ ນີ້ ບັນຍາຈາເລີຍ ຈາ ຈາເລີຍ ບັນຍາຈາ ບັດມາແລ້ວກໍບັນຈາ. ມາເດີປະຕູນ. ໂດຍ ໂດຍ ເອົາເລີຍອ້າຍ ເອົາເລີຍ ເຊີນແຊບ ເຊີນແຊບ ກິນຄັກໆໂລດ ກິນກ່ອນ ກິນກ່ອນ ເຮົາອັນນັ້ນແລ້ວ ເຮົານະ ກິນມາແລ້ວ ຕາມສະບາຍ. ໝົດມັນຈານຕໍ່ ຈານນະ ຄືທາງຈາເປັນຄື ມາສາມຄົນບໍ່ມື້ນີ້? ມາແລ້ວ. ໂອ້ ໂດຍ ເອົາ ເຮັດຕົວນີ້ຢູ່ໃນສາມຄົນກໍໄດ້ ເພາະວ່າມັນເຄິ່ງເສົາຊື່ເນາະ. ເຄິ່ງຕີນເສົາຊື່ໆ ໄດ້ຢູ່. ອັນນີ້ພໍໄດ້ຜ້າບັດຜ້າຂຽວນີ້ເນາະ. ແມ່ນ ພໍໄດ້ມຸງຮົ່ມມຸງແດດແດ່ພີ່ນ້ອງ ເຮັດຮົ່ມເພິ່ນ. ຈັ່ງຊັ້ນນະພໍແຮງ ເພາະວ່າມັນບໍ່ມີຮົ່ມໄມ້ຮົ່ມຕອກເລີຍ. ມັນບໍ່ຕ່າງກັນກັບເຮືອນນ້ອງໄຊແລ້ວ ຢູ່ພຸ້ນກໍບໍ່ມີຮອດຮົ່ມ. ກິນໂລດ.ຂະໜາດຄວາມກວ້າງນີ້ກໍສ່ຳກັນເນາະ. ແມ່ນ. ສ່ຳກັນບໍ່? ສ່ຳກັນເລີຍ. 6 ຄູນ 9 6 ຄູນ 9 ສ່ຳກັນເນາະ. ໂອ້ ບັດຍົກຂຶ້ນແລ້ວນີ້ອຶ້ງຕຶງຢູ່ເດ້ນີ້ພີ່ນ້ອງ. ມີແຕ່ວ່າອັນໂຕເສົານັ້ນກະ ໂຕໃດມັນມີເຫຼັກກະເຈາະແລ້ວເນາະ ເຈາະຕີນເສົາແລ້ວເນາະ. ສົບ ບໍ່ໄດ້ເຈາະ ບໍ່ໄດ້ເຈາະບໍ່? ຕັດອອກ. ຮະ? ຕັດອອກເລີຍ. ຕັດອອກບໍ່? ແມ່ນ. ເຮືອນນາງປູນາ ບໍ່? ເສົາມັນຊື່ ເສົານີ້ມັນຍາກ ມີແຕ່ຄົດ ມັນບໍ່ເຂົ້າກັນດອກ. ອໍ ຍ່າງວ່າເຮົາຢູ່ຊິກໄປຊິກມານັ້ນແຫຼະ ມັນບໍ່ເຂົ້າກັນ. ມັນເລີຍຕັດເລີຍ. ຄັນເສົາມັນຊື່ນີ້ ໂອເຄ ຄືວ່ານີ້ກໍຍັງເອັນແຫຼະເນາະ ນັ້ນເນາະ. ແມ່ນ ເບິ່ງເສົານີ້ກໍເຫັນ. ໂດຍ ມັນບໍ່ເຂົ້າ ເພາະວ່າໄມ້ມັນເປັນໄມ້ເນື້ອອ່ອນແດ່. ແມ່ນ ຊິເວົ້າແລ້ວກໍໄດ້ ເຄີຍເຮັດສ່ຳນີ້ກໍພຽງຢູ່ແລ້ວ ແຕ່ເວລາເຮົາຍ້ອນຕ້ອງໄດ້ຍ້າຍຂຶ້ນເສົາ. ມັນບໍ່ເຂົ້າກັນດອກ. ແມ່ນໆ ຄ່ອຍເຕະຕີນເສົາ ແມ່ນ ຄ່ອຍສູດອີກເນາະ. ແມ່ນ ຊິກໄປຊິກມານັ້ນແຫຼະ. ມັນບໍ່ເຂົ້າເສົາ. ໂດຍ ເອົາຊັ້ນ ມີແຕ່ວ່າທາງເຮົາກໍບໍ່ລົບກວນລະບາດນີ້ ມີແຕ່ໃຫ້ທາງອ້າຍກິນເຂົ້າກິນນ້ຳເດີ. ໂດຍ ດຽວມີຈັ່ງໃດກໍຈຶ່ງຄ່ອຍປະກັນອີກເທື່ອໜຶ່ງເນາະ. ດຽວເຮົາຖາມເບິ່ງທາງທີມງານເບິ່ງກ່ອນເດີວ່າພໍຊິນັ້ນບໍ່ ງົບທີ່ຈະຊື້ໄມ້ 40 ໂຕເນາະ 5 ຄູນ 10 ໜ້ອຍເນາະ. ແມ່ນໆ ໂອເຄ ພີ່ນ້ອງເອີຍ ໄປລະປະ ບາດນີ້ທາງອ້າຍກໍຊິໄດ້ໄປວຽກຕໍ່ກ່ອນບາດນີ້ເດີ. ໂດຍ ມີແຕ່ຫັ້ນລະ ພາສູ່ເພິ່ນກິນເດີ ແຕງໂມກັນເດີ. ໂດຍ ໂດຍ ເອົາ ສະບາຍດີເດີອ້າຍເດີ ສະບາຍດີ ໄປລະປະ ສະບາຍດີ. ໂດຍ ມາ ເອົາຕຶ້ມອ້າຍມານີ້. ເອົາ ພີ່ນ້ອງເອີຍ ກະຍັງຂາດຢູ່ວ່າຊັ້ນ ທາງອ້າຍຊ່າງລາວ ອ້າຍແຫຼ້ລາວວ່າມັນບໍ່ພໍ ໄມ້ 5 ຄູນ 10 ຂາດຢູ່ 40 ໂຕວ່າຊັ້ນ. ທາງບໍ່ຕູນກໍບໍ່ມີງົບກໍໄດ້ພີ່ນ້ອງ ເບິດແລ້ວເນາະ ແຈ້ງໃຫ້ພີ່ນ້ອງໄດ້ຮັບຮູ້ນຳກັນເນາະ. ດຽວຖາມທາງທີມງານເບິ່ງອີກສັກຄັ້ງໜຶ່ງເນາະ ວ່າມີບໍ່ໃນສ່ວນນີ້ ຫຼືຈັ່ງໃດ ດຽວຄ່ອຍວ່າກັນເນາະພີ່ນ້ອງເນາະ. ບໍ່ຕູນກໍຝາກເຊັ່ນເກົ່າເຊັ່ນເຄີຍນັ້ນແຫຼະພີ່ນ້ອງເອີຍເນາະ. ຖ້າວ່າມັນບໍ່ມີໃນສ່ວນນັ້ນກະແມ່ນຈົບແຫຼະ ເພາະວ່າບໍ່ຕູນມີ ໂອ້ຍ ຂໍອະໄພຫຼາຍໆພີ່ນ້ອງ ມີຢູ່ສ່ຳທີ່ແຈ້ງນີ້ແຫຼະພີ່ນ້ອງເອີຍເນາະ. ເອົາ ຂອບບຸນຂອບຄຸນຫຼາຍໆເດີພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບຈົນຈົບໂດຍບໍ່ຂ້າມໂຄສະນາເນາະ. ຂອບບຸນຂອບຄຸນຫຼາຍໆ ສຳລັບຄລິບນີ້ ຂໍຕູນຈົບລົງໄວ້ພຽງສ່ຳນີ້ກ່ອນ. ຢູ່ດີມີແຮງເດີພີ່ນ້ອງເດີ ສະບາຍດີເດີພີ່ນ້ອງ. ໂອ້ຍ ຄັນຄໍແທ້ໆ.